ເຮົາເປັນມະເຮັງປາກມົດລູກໄດ້ໜ້ອຍໃດ ແມ່ນຍ້ອນວ່າເຮົາມີການ ສະໄໝປັດຈຸບັນນີ້ເພິ່ນມີການຄົ້ນຄວ້າເຫັນຫຼາຍແລ້ວວ່າ ຍ້ອນເຮົາມີການຕິດເຊື້ອ ຕິດເຊື້ອໂດຍສະເພາະແມ່ນເຊື້ອຫຍັງ? ເຊື້ອໄວຣັສ HPV ອັນນີ້ອາດຈະມີບາງຄົນຍັງອາດຈະຢ່າໄປສັບສົນໃສ່ກັບໂຕ HIV ເນາະ ບາງຄົນຈະເວົ້າວ່າຄ້າຍກັນ ແຕ່ອັນນີ້ແມ່ນ HPV ສຳຄັນແທ້ໆ ແມ່ນສຳລັບຢູ່ໃນຂອງພາກສ່ວນຂອງອະໄວຍະວະເພດບໍ ຫຼືວ່າຮ່າງກາຍເຮົາບໍ ຫຼືວ່າທົ່ວໄປນີ້ ອັນນີ້ເປັນເຊື້ອໄວຣັສທີ່ເຮົາສາມາດຕິດຕໍ່ທາງຜິວໜັງຕໍ່ຜິວໜັງ ແລະ ອັນສຳຄັນແມ່ນຕິດຕໍ່ທາງອະໄວຍະວະເພດ ຫຼືວ່າທາງການຮ່ວມເພດ. ເຖິງວ່າເຮົາໃສ່ຖົງຢາງອະນາໄມກະຢ່າ ແຕ່ເຮົາກະສາມາດຕິດໄດ້. ມະເຮັງປາກມົດລູກເປັນມະເຮັງທີ່ຄ່ອນຂ້າງທີ່ຄົ້ນພົບໄດ້ງ່າຍຢູ່ ຖ້າສົມມຸດວ່າເຮົາມີການມາກວດຢ່າງສະໝ່ຳສະເໝີ ແລ້ວກະກວດໂດຍສະເພາະແມ່ນຢູ່ໃນພະຍາດໜີບຂອງເຮົາ. ຖ້າວ່າເຮົາຕິດເຊື້ອ HPV ແລ້ວເຮົາຈະບໍ່ຮູ້ໄດ້ວ່າເຮົາຕິດເຊື້ອ ບໍ່ຄືກັນເບິດເລີຍ ຄືກັນກັບເຮົາຕິດເຊື້ອເຮປາຕິດເບນີ້ແຫຼະ. ແຕ່ວ່າ HPV ນີ້ເປັນເຊື້ອທີ່ຢູ່ນຳໂດຍທົ່ວໄປນີ້ ແລ້ວເຮົາຕິດແລ້ວອາການຈະສະແດງຢ່າງສູນ ໝາຍເຖິງວ່າບໍ່ມີຫຍັງໝົດ ຈົນກວ່າວ່າ 10 20 ປີຂ້າງໜ້າອາດຈະພາໃຫ້ມີອາການຕ່າງໆ. ແລ້ວເຮົາຊິຮູ້ໄດ້ຈັ່ງໃດວ່າຢູ່ໃນເຊື້ອພວກນີ້ ເຮົາມີເຊື້ອ ຫຼື ເຮົາບໍ່ມີເຊື້ອ? ອັນນັ້ນແມ່ນເຮົາຈະຕ້ອງໄດ້ໄປຫາໝໍ ໝໍຈະຕ້ອງເປັນຄົນທີ່ວ່າກວດໃຫ້ເຮົາ. ຄົນປົກກະຕິຂອງເຮົານີ້ແຫຼະ ເຮົາຈະຕ້ອງໄດ້ໄປຫາໝໍເພື່ອກວດພະຍາດໜີບ. ຜູ້ໃດກະຢ່າທີ່ເລີ່ມມີເພດສຳພັນ ແມ່ນຈະຕ້ອງໄປຫາທ່ານໝໍພະຍາດຍິງໂລດ ໃຫ້ໄດ້ໄປກວດເບິ່ງສຸຂະພາບຂອງຕົວເອງ ໂດຍສະເພາະແມ່ນສຸຂະພາບຂອງປາກມົດລູກເຮົາ ແລະ ຂອງຊ່ອງຄອດ ອະໄວຍະວະເພດທັງຫຼາຍພວກນີ້ ເພາະວ່າບ່ອນທີ່ຈະເກີດແມ່ນຢູ່ແຖວນີ້ເນາະ ເພາະວ່າ HPV ນີ້ບໍ່ສະເພາະແຕ່ວ່າເປັນພະຍາດອະໄວຍະວະເພດຢ່າງດຽວ ໝາຍເຖິງວ່າທົ່ວຮ່າງກາຍເຮົາສາມາດເປັນໄດ້ຫຼາຍໆບ່ອນໄດ້ ເຊັ່ນວ່າຢູ່ໃນຜົ້ງປາກ, ຮູຄໍ, ຫຼອດສຽງ ຫຍັງຕ່າງໆ ຫຼືວ່າທາງຮູທະວານ ຫຼືວ່າທາງອະໄວຍະວະເພດ ໝາຍເຖິງວ່າເປັນການສຳຜັດທີ່ເຮົາສາມາດຕິດໄດ້. ດັ່ງນັ້ນ ເພາະວ່າຖ້າເຮົາສົງໄສ ຫຼືວ່າຫຍັງຕ່າງໆ ຫຼືວ່າ ໂອ້ ເຮົາຢາກກວດສຸຂະພາບ ກໍຄວນຈະໄປຫາທ່ານໝໍໂລດ. ເພາະວ່າຖ້າປ່ອຍໃຫ້ເປັນແລ້ວ ການຕິດເຊື້ອ HPV ມັນມີຫຼາຍຊະນິດ ຫຼາຍສາຍພັນ. ທີ່ຈິງແລ້ວເຮົາມີຫຼາຍສາຍພັນ ນັບແຕ່ 200 ສາຍພັນພຸ້ນແຫຼະຂຶ້ນເມືອ ແຕ່ໂຕທີ່ຈະສ້າງບັນຫາແລ້ວມີແຕ່ 12 ໂຕ. ແລ້ວຢູ່ໃນຂອງພວກສາຍພັນນີ້ ມັນຈະມີຢູ່ສອງຊະນິດ ໝາຍເຖິງວ່າສາຍພັນທີ່ມີຄວາມສ່ຽງສູງ ແລະ ສາຍພັນທີ່ມີຄວາມສ່ຽງຕ່ຳ. ສາຍພັນທີ່ມີຄວາມສ່ຽງຕ່ຳກໍຄືໝາຍເຖິງສາຍພັນພວກທີ່ວ່າເຮົາຈະເຫັນໄດ້ງ່າຍໆດອກ ຢູ່ແຖວອະໄວຍະວະເພດເຮົາ ໝາຍເຖິງວ່າຈະມີຫອນໄກ່ບໍ ມີຕຸ່ມມີຕໍທາງນອກນີ້ ພວກນີ້ຈະບໍ່ຮ້າຍແຮງ ໝາຍເຖິງຈະສ້າງຄວາມລຳຄານ. ແຕ່ໂຕບັນຫາແມ່ນໂຕທີ່ມີສາຍພັນ 12 ໂຕນີ້ ມີ 16 18 31 32 58 ພວກນີ້ຕ່າງໆ 12 ໂຕນີ້ ແມ່ນຈະສ້າງບັນຫາເຮັດໃຫ້ເຮົາເປັນມະເຮັງໄດ້ໃນອະນາຄົດ. ມະເຮັງປາກມົດລູກນີ້ ທຳມະດາແລ້ວ ຖ້າຈະໃຫ້ເປັນແລ້ວຈະຄ່ອຍມາປົວນີ້ກໍລຳບາກ. ສ່ວນໃຫຍ່ເຮົາໃນບ້ານເຮົານີ້ ໝາຍເຖິງວ່າຖ້າໃຫ້ມີອາການແລ້ວຈຶ່ງຄ່ອຍມາ ໝາຍເຖິງບາງເທື່ອອາດຈະຄ່ອນຂ້າງຊ້າໄດ້ໜ້ອຍໜຶ່ງ ຊ້າຢູ່ປານໃດ ອາດຈະເປັນຢູ່ໃນຂັ້ນ 1 ຂັ້ນ 2 ຂັ້ນ 3 ໄປແລ້ວ. ໝາຍເຖິງວ່າບາງເທື່ອບໍ່ສາມາດຈະຜ່າຕັດໄດ້ແລ້ວ ຈະຕ້ອງໄດ້ສົ່ງໄປປິ່ນປົວປະເພດອື່ນໆ ເຊັ່ນວ່າໄປສາຍແສງບໍ ຫຼືໄປໃສ່ຢາອື່ນໆ. ແຕ່ວ່າກ່ອນທີ່ມັນຈະເປັນ ມັນໃຊ້ເວລາໃນການຕິດເຊື້ອ HPV ນີ້ເນາະ ແຕ່ມັນໃຊ້ເວລາຢູ່ບ່ອນວ່ານັບແຕ່ເວລາທີ່ມັນເຂົ້າໄປໃນໂຕເຮົາ ເຮົາຕ້ອງຮູ້ກົນໄກຂອງມັນກ່ອນວ່າ HPV ເປັນແບບໃດ. HPV ນີ້ເວລາເຮົາຕິດໄປແລ້ວ ກໍບໍ່ແມ່ນວ່າທຸກຄົນຈະເປັນມະເຮັງທຸກຄົນ. ມັນຈະມີ ຄືເວົ້າເມື່ອກີ້ຫັ້ນແຫຼະ ມີຢູ່ໃນໂຕທີ່ວ່າມີຄວາມສ່ຽງສູງ ທີ່ມັນຄ້າງຢູ່ນຳເຮົາເທົ່ານັ້ນ ທີ່ມັນຈະພາໃຫ້ເຮົາເປັນ ອາດຈະເປັນໃນອະນາຄົດ. ແຕ່ວ່າການທີ່ເຮົາຕິດເຊື້ອ HPV ແລ້ວເຮົາບໍ່ໄດ້ຕິດເຊື້ອຊ້ຳແລ້ວຊ້ຳອີກຫັ້ນນະ ຮ່າງກາຍເຮົາພາຍໃນ 2 ປີ ຮ່າງກາຍເຮົາສາມາດຂັບມັນອອກໄດ້ ໂດຍທີ່ວ່າມັນບໍ່ຄ້າງ. ຖ້າໂຕດົນໄປແລ້ວ ແລ້ວມັນຍັງມີໂຕຄ້າງຢູ່ ແລ້ວເຮົາກວດພົບ ດັ່ງນັ້ນເຂົາວ່າເຮົາຕ້ອງໄດ້ມີການຕິດຕາມ. ແລະການຕິດຕາມນີ້ເຮັດແບບໃດ? ໝາຍເຖິງວ່າເຮົາຈະຕ້ອງໄດ້ມາຫາທ່ານໝໍພະຍາດຍິງ ໃຫ້ເພິ່ນຊ່ວຍເບິ່ງ ໃຫ້ເບິ່ງວ່າ ໜຶ່ງ ເບິ່ງປາກມົດລູກເຮົາແມ່ນເນາະ, ສອງມາເພິ່ນຈະຕ້ອຍເອົາສ່ວນປາກມົດລູກເຮົາ ນ້ຳເມືອກທັງຫຼາຍໄປກວດ. ອັນນັ້ນແມ່ນສິ່ງສຳຄັນທີ່ເຮົາຈະສາມາດກວດພົບໄດ້ວ່າ HPV ເຮົາມີຫຼືບໍ່ ຈຸດຜິດປົກກະຕິຂອງປາກມົດລູກເຮົາມີຫຼືບໍ່. ເພາະວ່າ HPV ມັນຈະເຮັດໃຫ້ຈຸດລັງເຮົາປົກກະຕິນີ້ແຫຼະ ປ່ຽນໄປເປັນສີຜິດປົກກະຕິກ່ອນທີ່ມັນຈະໄປເປັນມະເຮັງໃນອະນາຄົດໃນອີກ 5 10 20 ປີຂ້າງໜ້າ. ບໍ່ແມ່ນເຮົາຕິດເຊື້ອມື້ນີ້ ເຮົາຊິເປັນມະເຮັງໃນມື້ອື່ນໃດ໋. ໝາຍເຖິງວ່າອາດຈະຕິດເຊື້ອມື້ນີ້ ອີກ 5 ປີ 10 ປີຂ້າງໜ້າ ເຮົາຈະມີຈຸດລັງຂອງປາກມົດລູກເຮົາມີການປ່ຽນແປງ. ປ່ຽນແປງໃນເວລານັ້ນແຫຼະ ເປັນສິ່ງທີ່ເວລາທີ່ສຳຄັນທີ່ເຮົາຕ້ອງໄດ້ມາກວດ ເພາະວ່າພວກນີ້ມັນຈະບໍ່ມີອາການສະແດງ. ຫາກບໍ່ມີອາການສະແດງ ຕ້ອງແມ່ນທ່ານໝໍຜູ້ດຽວທີ່ຈະເປັນຄົນເບິ່ງໃຫ້ ຈະເປັນຄົນຊ່ວຍກວດໃຫ້ ໃນການທີ່ວ່າຕ້ອຍເອົາພວກນີ້ໄປກວດ ສົ່ງໄປກວດ. ຄັນບໍ່ສົ່ງໄປກວດ ກໍຄືເຮົາຈະບໍ່ເຫັນແທ້ໆວ່າເຮົາຖືເຊື້ອຫຼືບໍ່. ເຖິງວ່າເຮົາມີເຊື້ອ ກໍບໍ່ໄດ້ໝາຍເຖິງວ່າເຮົາຊິເປັນມະເຮັງ, ແຕ່ວ່າເຮົາຕ້ອງໄດ້ຕິດຕາມກັບທ່ານໝໍຢ່າງສະໝ່ຳສະເໝີ. ການປ້ອງກັນມະເຮັງປາກມົດລູກນີ້ກໍມີຫຼາຍວິທີເນາະ, ນັບແຕ່ເລີ່ມຕົ້ນເຂົາເອີ້ນວ່າການປ້ອງກັນຢູ່ໃນແບບລະດັບໜຶ່ງ ແລະ ການປ້ອງກັນຂັ້ນສອງ. ການປ້ອງກັນຂັ້ນໜຶ່ງກໍຄືໝາຍເຖິງວ່າເຮົາກໍຕ້ອງ ໂດຍທົ່ວໄປແມ່ນປະຊາຊົນເຮົາ ໂດຍສະເພາະແມ່ນແມ່ຍິງເຮົານີ້ແຫຼະ ຕ້ອງມີຄວາມຮູ້ຫຼາຍຂຶ້ນກ່ຽວກັບເລື່ອງວ່າ ເຊື້ອໄວຣັສ HPV ແມ່ນຫຍັງ, ມັນຈະແມ່ນເຊື້ອຕົວໃດທີ່ເຮົາຄວນຈະຮູ້, ປະຊາຊົນເຮົາຄວນຈະຮູ້ຕົວນີ້ ແລ້ວຕ້ອງມາຖາມເບິ່ງວ່າຢູ່ໃນແພດໝໍເຮົາໃຫ້ມີຄວາມຮູ້ຫຼາຍຂຶ້ນ, ແມ່ນເຮົາເອງຕ້ອງປ້ອງກັນຕົວເອງ. ຕົວທີສອງ ໝາຍເຖິງວ່າເຮົາຈະຕ້ອງມີການສັກຢາປ້ອງກັນ, ເພາະວ່າປັດຈຸບັນນີ້ເພິ່ນມີການຄົ້ນຄວ້າໃໝ່ລ່າສຸດແລ້ວວ່າ ເພິ່ນມີເຊື້ອ HPV ທີ່ວ່າສາມາດ ເພິ່ນມີວັກຊີນທີ່ສາມາດສັກປ້ອງກັນມະເຮັງປາກມົດລູກໄດ້, ກໍຄືໝາຍເຖິງວ່າທີ່ເຮົາມີປັດຈຸບັນນີ້ແຫຼະ ທາງກະຊວງສາທາລະນະສຸກເຮົາກໍໄດ້ນຳເຂົ້າມີອັນຢາໃນການສັກ. ຂໍຝາກໃຫ້ໃນຄອບຄົວຜູ້ໃດທີ່ມີລູກຍິງປັດຈຸບັນນີ້ເນາະ, ຜູ້ໃດທີ່ມີລູກເຂົ້າໂຮງຮຽນ ກໍໝາຍເຖິງຢາກແນະນຳກ່ອນໝູ່, ເພາະວ່າມະເຮັງປາກມົດລູກເປັນມະເຮັງທີ່ສາມາດປ້ອງກັນໄດ້ ຖ້າເຮົາປ້ອງກັນໄດ້ທຸກຫົວທີດ້ວຍການສັກວັກຊີນ. ອັນສັກໄວ້ແຕ່ທຸກຫົວທີ ຄືໝາຍເຖິງວ່າຈະສາມາດປ້ອງກັນໃຫ້ມີອັດຕາການເປັນມະເຮັງຫຼຸດລົງ.